ຫານຢູເຄຣນໄປຝຶກທະຫານຢູ່ໃນອັງກິດນັ້ນ, ຝຶກໜ່ວຍລົບ, ຝຶກເຄື່ອງບິນ, ຝຶກລົດຖັງ, ທຸກອັນທຸກຢ່າງ. ອັງກິດຊ່ວຍເຫຼືອ, ຝຣັ່ງເສດກໍປະກາດຊ່ວຍເຫຼືອ, ຢູໂຣບກໍຫຼາຍປະເທດປະກາດຊ່ວຍເຫຼືອ. ລວມລົດຖັງໄດ້ແລ້ວເກືອບ 300 ຄັນແລ້ວດຽວນີ້, ຍັງຈະມີມາອີກ. ຣັດເຊຍເຈັບຫົວໜັກດຽວນີ້ນະ, ເຈັບຫົວໜັກ. ເປັນແນວໃດປະເທດເຫຼົ່ານັ້ນຄືມາຊ່ວຍຢູເຄຣນຫຼາຍແທ້? ທ້າວປູຕິນຄຽດແຮງ ຮ້າຍແຮງ. ມື້ເຊົ້ານີ້ ມື້ຄືນນີ້ ຍິງຈະຫຼວດລົງເລນໃສ່ເຂົາ. ສະບາຍດີ ສົມເຈດເນາະ. ລຸງ ຜົມຢູ່ຮ້ອຍເອັດ ລຸງເຄີຍມາບໍ່? ຜົມຟັງລຸງທຸກມື້. ເຄີຍໄປຜ່ານຢູ່ຮ້ອຍເອັດ ແຕ່ໄມ່ໄດ້ລົງຮ້ອຍເອັດເນາະ. ຂອບໃຈຫຼາຍໆເດີພີ່ນ້ອງຮ້ອຍເອັດເຮົາເນາະ. ດັ່ງນັ້ນພີ່ນ້ອງ ເລື່ອງມັນເປັນຈັ່ງຊີ້ ໃນຢູເຄຣນນະ ໂລກທັງໂລກນີ້ນະ ເຂົາບໍ່ສາມາດປ່ອຍໃຫ້ຣັດເຊຍຍ່ຳຍີອີກຕໍ່ໄປແລ້ວ ເພາະວ່າໃນອະດີດ ຣັດເຊຍເຄີຍທຳລາຍຄົນຢູເຄຣນນີ້ຕ້ອງຕາຍໄປ 5 ລ້ານຄົນ. ໝໍກຣູຊອບເຫັນວ່າບໍ່ເປັນທຳ ຈຶ່ງຍົກດິນແດນໄຄຣເມຍທົດແທນໃຫ້ຄ່າຄວາມເສຍຫາຍຂອງປະຊາຊົນຢູເຄຣນ. ນີ້ຄືສາເຫດ. ແຕ່ມາຮອດຍຸກບັກປູຕິນ ມັນຢາກຂະຫຍາຍອຳນາດ ເພາະວ່າມັນເຫັນເງິນທີ່ຂາຍນ້ຳມັນ ຂາຍແກັສ ທີ່ອາເມລິກາ, ເຢຍລະມັນ ຮ່ວມມືກັນລົງທຶນຜະລິດແກັສ ຜະລິດນ້ຳມັນໃຫ້ຣັດເຊຍ. ມັນເຫັນເງິນໂຕນີ້ ມັນໄດ້ເງິນໂຕນີ້ ແລ້ວມັນຊິເຮັດສົງຄາມລະດັບໂລກ. ແຕ່ມັນບໍ່ມີຄວາມກ້າທີ່ຈະເຮັດສົງຄາມໂລກ. ມັນບໍ່ໄດ້ເກັ່ງສ່ຳຮິດເລີ. ຮິດເລີນະມັນຍັງເກັ່ງໄດ໋ ມັນຍັງກ້າຕັດສິນໃຈໄດ໋. ແຕ່ນາຍປູຕິນນີ້ບໍ່ກ້າຕັດສິນໃຈ ເພາະວ່າຖ້າເຮັດສົງຄາມໂລກ ໃຫ້ຄິດໄວ້ໂລດວ່າປູຕິນຕ້ອງຕາຍເທົ່ານັ້ນ ຈະບໍ່ໄດ້ຢູ່ອີກຕໍ່ໄປ. ມັນກໍຮູ້ ມັນຈຶ່ງບໍ່ກ້າເຮັດສົງຄາມໂລກ ມັນຈຶ່ງບໍ່ກ້າປະກາດສົງຄາມໂລກ. ເຖິງມັນບໍ່ປະກາດສົງຄາມໂລກກໍຕາມ ທະຫານມັນເສຍໄປແລ້ວສອງສາມແສນແລ້ວ. ອາວຸດຍຸດທະປະພັນຈົນຜະລິດບໍ່ທັນແລ້ວ. ທະຫານຂອງມັນຕ້ອງລົ້ມຕາຍຫາຍຈາກຫຼວງຫຼາຍໄພມາກ. ມື້ວານນີ້ກໍອີກນາຍພົນໜຶ່ງຕ້ອງສັງເວີຍໄປອີກ. ລຸງ ສາມຫຼ່ຽມທອງຄຳ ເງິນກີບເຂົາຮອດບໍ່ໃຊ້. ແມ່ນ ເຂົາບໍ່ແມ່ນປະເທດລາວເດ້ ເຂົາຊິໃຊ້ຫຍັງໄດ້? ເຂົາບໍ່ໃຊ້. ແມ່ນ ຄົນໄທໃຫຍ່ນີ້ເຂົາອາດຈະຖາມກັນ ເພາະວ່າຄົນໄທໃຫຍ່ເຂົາຕໍ່ສູ້ ຖືກຕ້ອງອັນນີ້ນະ. ແຕ່ລາວເວົ້າເລື່ອງລາວນະ ອັນນີ້ນະ ລູກຫຼານ ເປັນຫຍັງມັນຈັ່ງບໍ່ຖາມ? ເປັນຫຍັງເລື່ອງເຫຼົ່ານີ້ຈັ່ງບໍ່ຖືກຕັ້ງຂຶ້ນ? ແລະຕັ້ງຂຶ້ນນະ ຄົນທີ່ຕອບນັ້ນຕອບຖືກບໍ່? ຕອບບໍ່ຖືກ ເພາະຖາມບໍ່ຖືກຄົນ ແລະກໍບໍ່ຮູ້ເລື່ອງອີກເນາະ. ອັນນີ້ຍົກປະເດັນຊື່ໆເດີ ໃຫ້ໄປຄິດໄປພິຈາລະນາ. ດັ່ງນັ້ນ ຢູເຄຣນນີ້ຕຽມການແລ້ວ ຈະເປີດບັ້ນລົບໃຫຍ່. ປັດຈຸບັນນີ້ ທະຫານຢູເຄຣນໄດ້ອາວຸດ ລູກກະສຸນຫຼັ່ງໄຫຼເຂົ້າມາ ຖະຫຼົ່ມໃສ່ທະຫານຣັດເຊຍ ດັບເກືອນ ກອງລີລ່ອນ ໜີນຳບໍ່ທັນ. ຊິກັບແລ່ນກັບຄືນ ນາຍພັດຍິງ, ຊິແລ່ນໄປໜ້າ ພັດຖືກຢູເຄຣນຍິງ, ຕາຍທັງຂຶ້ນ ຕາຍທັງລ່ອງ. ອັນນີ້ເວົ້າເລື່ອງຄວາມຮຸນແຮງເນາະ. ແລ້ວໃຜທີ່ຢາກຕາຍລະ? ສົງຄາມທີ່ບໍ່ມີປະໂຫຍດ, ສົງຄາມທີ່ເຂົາບໍ່ໄດ້ຄິດຢາກເຮັດ, ແຕ່ຈຳໃຈຕ້ອງເຮັດ. ຈຳໃຈຕ້ອງມາ, ຈຳໃຈຕ້ອງສູ້, ເພາະວ່າມັນສັ່ງ. ນີ້ຄວາມຈິງ. ກໍໜ້າສົມເພດເວທະນາ, ໜ້າສົງສານຄົນຣັດເຊຍຢູ່, ແຕ່ບາງຄັ້ງກໍເປັນຕາຊັງຍ້ອນບັກປູຕິນ. ຂ້າພະເຈົ້ານີ້ຊັງບັກປູຕິນໜັກ. ຄັນຊັງບັກປູຕິນແລ້ວ, ຂ້າພະເຈົ້າກໍຊັງບັກທອງລຸນໜັກ. ເປັນຫຍັງ? ເພາະມັນໄປຟັງຄວາມເຂົາມາ. ນີ້ແຫຼະ ມັນມາແລ້ວ, ມັນເອົາລະບອບ, ເອົາລັດທິມາເຂັ່ນຂ້າຮາວີຄົນລາວ. ຄັນຄິດຄືເຊເລັນສກີນັ້ນ, ໂອ້ຍ, ຂ້າພະເຈົ້າຊິຄານໄປນົບພຸ້ນແຫຼະ. ແຕ່ມັນບໍ່ໄດ້ຄິດແບບນັ້ນ. ມັນມີແຕ່ຄິດຢາກປະຫັດປະຫານ, ຄິດຢາກລົງໂທດ, ຄິດກຽດຊັງ. ເຮົາເວົ້າຊື່ມັນນີ້ ມັນຊິຕາຍ, ມັນດີ້ນຄວັກໆໆໆ, ມັນເຈັບໃຈ, ເພາະວ່າເຮົາມາເປີດເຜີຍຄວາມຈິງ. ພວກເກີບຕີນລົດ, ແມ່ນອີ່ຫຼີເດ້, ພວກມັນຄືເກີບຕີນລົດ. ຂ້າພະເຈົ້ານີ້ ມັນກໍພາໄປຕັດເກີບຕີນລົດມາໃສ່ໄດ໋, ບໍ່ມີເກີບໃສ່. ເກີບພວກທີ່ມັນເບີກໃຫ້ປີລະຄູ່ກໍເປື່ອຍເບິດແລ້ວ. ຂ້າພະເຈົ້ານີ້ຈຳເປັນແລ້ວ, ຝົນມີດເຂົ້າໆ ໄປຫາຢາງຕີນລົດ. ຫາກໍຫາຍາກແທ້ໆ ອັນຕີນລົດຫັ້ນກໍໄດ້. ໄປໄດ້ຕີນລົດຮ້າງອັນໜຶ່ງ ມາປາດເຮັດເກີບ. ເອົາໄສ້ໃນຂອງມັນມາເຮັດສາຍຄີບ. ແລ້ວມັນໜັກໄດ໋ ຕີນລົດເຮັດເກີບນະພີ່ນ້ອງ, ບໍ່ແມ່ນມັນເບົາໄດ໋. ຜູ້ໃດບໍ່ເຄີຍໃສ່ເກີບຕີນລົດນະ, ໜັກໄດ໋. ໂອ້ຍ ຈະແມ່ນມັນທໍລະມານ ໃສ່ເກີບຕີນລົດ. ໃຜວ່າມັນເບົາ, ມັນບໍ່ໄດ້ເບົາໄດ໋. ເຄີຍໃສ່ມາແລ້ວ ໃນປີ 1976 77. ເຄື່ອງກໍເຄື່ອງຂາດໆ, ເຄື່ອງສອງຄູ່ຕໍ່ປີ. ນຸ່ງເຮັດວຽກກໍຢູ່ຫັ້ນ, ນຸ່ງເຮັດນາກໍຢູ່ຫັ້ນ. ພະນັກງານທະຫານ, ນາຍຄູນາຍໝໍຕ້ອງເຮັດນາ. ເງິນເດືອນບໍ່ໃຫ້, ໃຫ້ກໍໃຫ້ 10 ກວ່າກີບ, 20 ກວ່າກີບ, ບໍ່ພໍກິນ. ໝາໂຕໃດມັນຊິຢູ່ໄດ້? ປານນັ້ນມັນຍັງກ່າວຮ້າຍປ້າຍສີໃສ່ ວ່າເຮົາເປັນຄົນບໍ່ດີ. ເຈັບເປັນລົ້ມຕາຍມັນກໍບໍ່ໄດ້ເບິ່ງ. ທຸກມື້ນີ້ແລ້ວມັນຊິມາອ້າງວ່າມັນຊອບທຳຖືກຕ້ອງ, ເພິ່ນເຮັດຖືກຕ້ອງແລ້ວນະ, ມັນບໍ່ຖືກຕ້ອງ. ຂະໜາດບັກປອນປົດ ຂ້າຄົນຍ້ອນຄວາມຄິດ, ຍ້ອນຄວາມຄິດຕ່າງ, ເອົາຄົນໄປຂ້າ, ເອົາຄ້ອນຕີເອົາກໍມີ, ເອົາປືນຍິງກໍມີ, ຖີບລົງເຫວກໍມີ, ຕາຍເກື່ອນກັນເປັນ 3 ລ້ານຄົນ. ໂລກເພິ່ນຍັງເອົາໄປຕັດສິນເດ້, ລົງໂທດເດ້ ວ່າປອນປົດເປັນຄົນຜິດ, ເປັນຄົນເລວ, ເປັນຄົນໂຫດຄົນຫ້ຽມ. ເຫັນບໍ່? ອັນນີ້ນະ ລາວແດງໄດ້ກະທຳກັບຄົນລາວມາ 50 ປີດຽວນີ້. ມັນຍັງບໍ່ມີວີ່ແວວທີ່ຈະປະຕິຮູບ, ມັນຍັງບໍ່ມີວີ່ແວວທີ່ຈະປ່ຽນແປງ. ເຮົາເປີດເຜີຍອອກມາເທົ່າໃດ, ຄົນຍິ່ງຮູ້ເລື່ອງຄວາມຊົ່ວຂອງມັນ, ຄວາມເລວຂອງມັນ. ຜູ້ໃດຟັງແລ້ວຊິບໍ່ເຂົ້າໃຈ? ຖ້າບໍ່ແມ່ນຄົນຫູໜວກຕາບອດ, ຖ້າຄົນຫູດີຕາດີນີ້ ມີຈິດໃຈເປັນທຳນີ້ ເຂົ້າໃຈທັນທີເດ້, ແມ່ນບໍ່ສົມໃຈ? ນີ້ແຫຼະ ທີ່ລຸງເວົ້າມານັ້ນ ເປັນຄວາມຈິງທັງນັ້ນ. ແຕ່ວ່າ 50 ປີແລ້ວ ເຮົາຊິຢຸດບໍ່ ການເວົ້າຄວາມຈິງ? ເຮົາຊິເຊົາບໍ່ຕໍ່ສູ້ນີ້? ຂ້າພະເຈົ້າວ່າ ທຸກຄົນຄວນຕໍ່ສູ້, ຄວນເດີນຕໍ່, ຄວນນຳສະເໜີຕໍ່ ເພື່ອການປະຕິຮູບ ແລະ ການປ່ຽນແປງໄປສູ່ເສລີພາບ ແລະ ປະຊາທິປະໄຕ, ເພື່ອຄວາມຢູ່ດີກິນດີ, ເພື່ອຄວາມຍຸຕິທຳ. ມັນຕ້ອງເຮັດຕ້ອງທຳ, ມັນຕ້ອງເດີນໜ້າ ຈັ່ງຈະໄດ້ພົບຈະໄດ້ເຫັນ. ຖ້າບໍ່ເຮັດເອົາທຳເອົາ ກໍບໍ່ມີທາງ, ກໍເປັນແບບນີ້ແຫຼະ, ເປັນລະບອບຜະເດັດການຢູ່ນີ້ແຫຼະ. ກໍໜ້າເສຍດາຍ ທີ່ຄົນລາວເຮົາເສຍໂອກາດ, ລຸ້ນເກີດໃໝ່ໃຫຍ່ລຸນ ບໍ່ຮູ້ຈັກຄວາມເປັນຈິງ, ຖືກເຂົາປິດບັງ, ປິດຫູບັງຕາ, ສ້າງຄວາມກຽດຄວາມຊັງ, ອົບຮົມບົ່ມນິໄສໃນທິດທາງບໍ່ດີ. ລຸງສຸນທະລາຈຶ່ງຕັດສິນໃຈອອກມາສວນທາງ, ຕອບໂຕ້ຕໍ່ວ່າຕໍ່ຂານກັບພວກໂຈນພວກມານເຫຼົ່ານີ້, ຈະບໍ່ໃຫ້ມັນຫຼອກ, ຈະບໍ່ໃຫ້ມັນປິດຫູບັງຕາປະຊາຊົນອີກຕໍ່ໄປ. ອັນນີ້ຄືສິ່ງທີ່ລຸງສຸນທະລາເຮັດໄດ້, ທີ່ລຸງສຸນທະລາມີສະຕິປັນຍາ ພໍຈະຈື່ຈຳເຫດການຕ່າງໆເຫຼົ່ານີ້ມາເລົ່າສູ່ລູກສູ່ຫຼານຟັງ ແລະ ຈະຮູ້ໄດ້ວ່າຜູ້ໃດເປັນຄົນຊົ່ວຄົນເລວ, ຜູ້ໃດຖືກຜູ້ໃດຜິດ. ມັນບໍ່ໜີຈາກຄວາມຈິງດອກ ລູກຫຼານຜູ້ຟັງຜູ້ຊົມເອີຍ. ແຕ່ວ່າລູກຫຼານຕ້ອງເຕົ້າໂຮມກັນ, ຮ່ວມມືກັນ ຜັກດັນໃຫ້ລາວນີ້ໄປສູ່ເສລີພາບປະຊາທິປະໄຕໃຫ້ໄດ້ ໃນຍຸກໃນສະໄໝຂອງລູກຂອງຫຼານ. ມັນຈະເປັນຈັ່ງຊີ້, ມັນຈະບໍ່ເອົາອີກຄວາມຄິດເກົ່າໆ, ມັນຈະບໍ່ເອົາອີກລະບອບຜະເດັດການ. ລູກຫຼານລາວລຸ້ນໃໝ່ ຫົວໃຈເປັນທຳ. ລູກຫຼານລາວໄທຫົວໃຈລຸ້ນໃໝ່ນີ້ ຫົວໃຈເປັນທຳແນ່ນອນ, ຈະສ້າງອາຊຽນໃຫ້ເປັນປະເທດຕົວຢ່າງ, ຈະສ້າງອາຊຽນໃຫ້ຈະເລີນຮຸ່ງເຮືອງ, ໃຫ້ມີຄວາມຍຸຕິທຳ, ໃຫ້ມີຄວາມຖືກຕ້ອງ, ໃຫ້ມີຄວາມເມດຕາປານີຕໍ່ມວນມະນຸດດ້ວຍກັນ. ອັນນີ້ທີ່ຂ້າພະເຈົ້າຢາກເຫັນ ແລະ ປາດຖະໜາ. ທ່ານຜູ້ຟັງ, ທ່ານຜູ້ຊົມທຸກໆທ່ານ, ມາຮອດໂຄ້ງສຸດທ້າຍນີ້, ພວກເຮົາໃຫ້ຕິດຕາມສະພາບການຢູເຄຣນ ແລະ ສະພາບການເອເຊຍໃນໄຕ້ຫວັນຕໍ່ໄປເລື້ອຍໆ. ມັນຈະເກີດຫຍັງຂຶ້ນ? ມັນຈະມີຫຍັງຂຶ້ນ? ໂລກໃນປັດຈຸບັນນີ້ ເຮົາຈະຮູ້ກັນທັນທີ. ເຮົາຈະຢືນຢູ່ຂ້າງທີ່ມັນຖືກຕ້ອງສະເໝີ ແລະ ເຮົາຈະລວມຈິດລວມໃຈກັນຕໍ່ສູ້ ເພື່ອປົດແອກລະບອບຜະເດັດການຄອມມິວນິດ, ລະບອບຜະເດັດການຂວາຈັດ, ລະບອບຜະເດັດການຊ້າຍຈັດ ອອກຈາກວົງຈອນອຸບາດເຫຼົ່ານັ້ນ ໃຫ້ເປັນປະຊາທິປະໄຕ, ໃຫ້ຄົນເອເຊຍຂອງພວກເຮົາ, ອາຊຽນນັ້ນ ຈັ່ງມີຕັ້ງແຕ່ຫົວໃຈເປັນບວກ, ຫົວໃຈເປັນທຳ, ຫົວໃຈມັກມີສິນມີທຳ ໃນອະນາຄົດຂ້າງໜ້ານີ້ ແມ່ນລູກຫຼານທີ່ຈະນຳພາຕໍ່ໄປເນາະ. ລຸງຂໍອຳລາພຽງເທົ່ານີ້, ພົບກັນໃໝ່ໃນມື້ອື່ນເນາະ ຖ້າບໍ່ຕິດຂັດຫຍັງ. ຂອບອົກຂອບໃຈລູກຫຼານ ທ່ານຜູ້ຟັງຜູ້ຊົມທຸກໆທ່ານ ທີ່ເຂົ້າມາຮັບຟັງຮັບຊົມເປັນປະຈຳ. ຂໍລູກຫຼານຈົ່ງຢູ່ເຢັນເປັນສຸກ, ເຈັບຢ່າໄດ້ ໄຂ້ຢ່າມີ, ປາດຖະໜາສິ່ງໃດກໍໃຫ້ສົມມຸ່ງມາດປາດຖະໜາເດີລູກຫຼານເດີ. ບາຍບາຍ.